ຜົນດີນັ້ນ, ພວກເຮົາຄວນໄດ້ເອົາໃຈໃສ່ໃນການຈັດການປາພໍ່ແມ່ພັນ ແລະ ການອະນຸບານລູກປາ, ເພາະເປັນສິ່ງທີ່ຈຳເປັນ ແລະ ສຳຄັນທີ່ສຸດ. ສຳລັບຟິມວິຊາການຊຸດນີ້ ຈະຂໍແນະນຳຂັ້ນຕອນສຳຄັນ ເພື່ອໃຫ້ຜູ້ທີ່ຈະລ້ຽງປາໄດ້ນຳເອົາໄປເປັນບົດຮຽນຕໍ່ໄປ, ຊຶ່ງຈະຂໍອະທິບາຍແຕ່ລະຂັ້ນຕອນດັ່ງນີ້. ຂັ້ນຕອນທຳອິດ, ພວກເຮົາຄວນໄດ້ເອົາໃຈໃສ່ໃນການອະນາໄມໜອງ. ໃນກໍລະນີຖ້າເປັນໜອງໃໝ່, ຖ້າແມ່ນດິນມີກົດຫຼາຍ, ຄວນໃສ່ປູນຂາວ ເພື່ອເຮັດໃຫ້ຄວາມເປັນກົດຂອງດິນນັ້ນຈາງລົງ ແລະ ໃຫ້ໃສ່ໃນອັດຕາ 1 ກິໂລຕໍ່ແມັດກາເລ. ສຳລັບສະຖານທີ່ທີ່ຈະລ້ຽງປາ ຕ້ອງເປັນບ່ອນນ້ຳບໍ່ຖ້ວມ ແລະ ໃກ້ກັບອ່າງເກັບນ້ຳ ຫຼື ຄອງຊົນລະປະທານ, ບ່ອນທີ່ມີນ້ຳຕະຫຼອດປີ. ໃນກໍລະນີຖ້າເປັນໜອງເກົ່າ, ຕ້ອງອະນາໄມໜອງ ເພື່ອເອົາຂີ້ຕົມ, ພືດທີ່ເນົ່າເປື່ອຍ, ຂ້າເຊື້ອດ້ວຍປູນຂາວ, ຕາກໜອງໃຫ້ແຫ້ງ ແລະ ກຳຈັດສັດຕູປາ. ຖ້າເປັນໜອງປາທົ່ວໄປ, ພວກເຮົາຄວນໄດ້ປະຕິບັດດັ່ງນີ້. ຄວາມເລິກຂອງນ້ຳປະມານ 1.5 ຫາ 2 ແມັດ. ຂະໜາດໜອງ 2 ເຖິງ 5 ໄລ່ ຫຼື ອີງຕາມເນື້ອທີ່ຂອງແຕ່ລະບ່ອນ. ຖ້າເປັນດິນປົນຊາຍຍິ່ງເປັນການດີໃນການລ້ຽງປາ, ເພາະມັນຈະດູດຊຶມຈຳພວກພືດຕ່າງໆທີ່ເນົ່າເປື່ອຍໄດ້ດີ. ໜອງປາຄວນເປັນຮູບສີ່ຫຼ່ຽມ, ເພາະມັນຈະສະດວກໃນການຈັດການ. ອັດຕາການປ່ອຍປາມີຂະໜາດ 10 ຫາ 15 ຊັງຕີແມັດ ແລະ ໃຫ້ປ່ອຍໃນອັດຕາ 40 ໂຕຕໍ່ 1 ໄລ່. ການຄັດເລືອກປາພໍ່ແມ່ພັນແມ່ນມີຄວາມຈຳເປັນຫຼາຍໃນການຂະຫຍາຍພັນ. ຖ້າເຮົາຄັດເລືອກປາພໍ່ແມ່ພັນໄດ້ມາດຖານ, ລູກປາອອກມາກໍຈະສົມບູນ, ປະລິມານໄຂ່ກໍຈະໄດ້ສູງ. ໂດຍທົ່ວໄປແລ້ວ, ການລ້ຽງປາຢູ່ໃນບ້ານເຮົາ ໃນການນຳໃຊ້ເຕັກນິກບໍ່ທັນໄດ້ດີເທົ່າທີ່ຄວນ. ສ່ວນຫຼາຍແມ່ນນຳໃຊ້ເຕັກນິກແບບພື້ນບ້ານ, ຈຶ່ງເຮັດໃຫ້ຜົນຜະລິດອອກມາແມ່ນບໍ່ໄດ້ຮັບຜົນດີ. ສະນັ້ນ, ເຮົາຈຶ່ງໃຊ້ເຕັກນິກເຂົ້າໃນການຄັດເລືອກດັ່ງນີ້. ໜຶ່ງ, ເບິ່ງລັກສະນະຂອງປາພໍ່ແມ່ພັນແມ່ນຄ້າຍຄືກັນ. ສອງ, ຂະໜາດຂອງລຳໂຕ ກໍຄືນ້ຳໜັກ. ສາມ, ຄວາມຍາວ ແລະ ອາຍຸ. ສີ່, ບໍ່ມີບາດແຜຕາມລຳ, ບໍ່ເປັນພະຍາດ, ມີການຈະເລີນເຕີບໂຕດີ, ມີໄຂ່ແກ່ ແລະ ປາພໍ່ແມ່ພັນມີນ້ຳເຊື້ອດີ ແລະ ຂະໜາດປາແມ່ນເທົ່າກັນ. ການລ້ຽງທອມປາພໍ່ແມ່ພັນ. ກ່ອນຈະຮອດລະດູປະສົມພັນ 3 ເດືອນ, ເຮົາຈະຕ້ອງມີການທອມປາພໍ່ແມ່ພັນ. ອັດຕາການປ່ອຍປາລົງລ້ຽງລະຫວ່າງປາຜູ້ ແລະ ປາແມ່ໃຫ້ເທົ່າກັນ ແລະ ໃຫ້ປ່ອຍໃນອັດຕາ 1 ຕໍ່ 2 ໂຕຕໍ່ແມັດກາເລ. ໃສ່ປູນຄອກ 100 ກິໂລຕໍ່ 1 ໄລ່, ປູນຂາວ 30 ກິໂລຕໍ່ 1 ໄລ່ ເພື່ອປັບປຸງຄຸນນະພາບນ້ຳໃຫ້ມີອາຫານທຳມະຊາດ, ເພື່ອສ້າງເງື່ອນໄຂ ແລະ ນ້ຳເຊື້ອ. ເພື່ອຮັບປະກັນຄຸນນະພາບ, ຈະຕ້ອງໃຫ້ທາດອາຫານຄົບຖ້ວນເຊັ່ນ ໂປຣຕີອິນ, ວິຕາມິນ, ໄຂມັນ, ທາດແປ້ງ ແລະ ໂດຍສະເພາະປາພໍ່ແມ່ພັນຕ້ອງການແຮ່ທາດເຊັ່ນ ໂປຣຕີອິນ 30 ເປີເຊັນ. ທາດອາຫານຕ້ອງອຸດົມສົມບູນໄປດ້ວຍວິຕາມິນ A, B, C, ຖົ່ວເຫຼືອງ, ຖົ່ວຂຽວ ແລະ ເຂົ້າ. ສຳລັບທາດເຫຼົ່ານີ້ລ້ວນແຕ່ມີວິຕາມິນສູງ. ການໃຫ້ອາຫານຕ້ອງໃຫ້ເປັນປະຈຳ ເພື່ອຮັບປະກັນອາຫານທຳມະຊາດ ແລະ ຄຽງຄູ່ການໃຫ້ອາຫານເສີມ ເຊັ່ນ ຕັດຫຍ້າໃຫ້ປາກິນເປັນປົກກະຕິ, ໂດຍສະເພາະປາກິນພືດ. ປາພໍ່ແມ່ພັນໄດ້ແບ່ງອອກເປັນສາມປະເພດຄື ປາຈະກຽມເປັນປາພໍ່ແມ່ພັນ, ປາພໍ່ແມ່ພັນ, ປາພໍ່ແມ່ພັນທີ່ປະສົມພັນກັນແລ້ວ. ການປະສົມພັນແມ່ນມີສາມວິທີຄື ໜຶ່ງ ການປະສົມພັນແບບທຳມະຊາດ, ສອງ ການປະສົມພັນແບບເຄິ່ງທຽມເຄິ່ງທຳມະຊາດ ແລະ ສາມ ການປະສົມພັນທຽມ. ການປະສົມພັນແບບທຳມະຊາດ ປາແມ່ແມ່ນມີໄຂ່ແກ່ເຕັມທີ່ ແລະ ປາຜູ້ມີນ້ຳເຊື້ອແຂງແຮງດີ. ຈາກນັ້ນຈຶ່ງປ່ອຍໃສ່ກັນໃນອັດຕາ 2 ຕໍ່ 1 ໂຕ ໂດຍການໃຊ້ເວລາປະສົມພັນປະມານ 6 ເຖິງ 8 ຊົ່ວໂມງ ປາກໍຈະວາງໄຂ່. ສ່ວນປາຜູ້ກໍຈະສີດນ້ຳເຊື້ອໃສ່ ແລະ ໄຂ່ກໍຈະຂະຫຍາຍຕົວຕາມທຳມະຊາດ. ພໍປາປ່ອຍໄຂ່ອອກມາໝົດແລ້ວ, ປະໄຂ່ໄວ້ຢູ່ໃນອ່າງປະມານ 3 ເຖິງ 4 ຊົ່ວໂມງ ແລ້ວຈຶ່ງນຳໄປຟັກ. ການປະສົມພັນແບບເຄິ່ງທຽມ ແມ່ນການປະສົມພັນທີ່ເຮົາຕ້ອງສັກຢາໃສ່ປາພໍ່ແມ່ພັນ ຫຼື ຕ່ອມໃຕ້ສະໝອງຂອງປາ. ຫຼັງຈາກນັ້ນໃຫ້ປາໄລ່ປະສົມພັນກັນເອງ ໂດຍການໃຊ້ຢາຊູປຣີແຟັກປະສົມກັບໂມທີລຽມ ແມ່ນສັກພຽງຄັ້ງດຽວໃນອັດຕາ 8 ຫາ 16 ມິນລີກຣາມຕໍ່ 1 ກິໂລຂອງປາແມ່. ສ່ວນປາຜູ້ແມ່ນສັກເຄິ່ງໜຶ່ງຂອງປາແມ່. ສຳລັບຢາໂມທີລຽມແມ່ນໃຊ້ປະມານ 0.5 ຫາ 1 ມິນລີກຣາມຕໍ່ 1 ກິໂລ. ການປະສົມພັນແບບນຳໃຊ້ຕ່ອມໃຕ້ສະໝອງ ໂດຍຄິດໄລ່ເປັນໂດ ແລະ ໃຫ້ໃຊ້ໃນອັດຕາ 0.8 ຫາ 1.2 ໂດ. ການປະສົມພັນທຽມ ແມ່ນການປະສົມພັນທີ່ເຮົາຕ້ອງເອົາໃຈໃສ່ຕິດຕາມຢ່າງໃກ້ຊິດ, ເພາະວ່າຈະສັກຢາຄືກັນກັບການປະສົມພັນແບບເຄິ່ງທຽມ. ພາຍຫຼັງສັກຢາຮໍໂມນໄປແລ້ວ 6 ເຖິງ 8 ຊົ່ວໂມງ, ຈຶ່ງເອົາປາມາຮີດເອົາໄຂ່ ເພື່ອປະສົມກັບນ້ຳເຊື້ອ ດ້ວຍວິທີເຄິ່ງແຫ້ງເຄິ່ງປຽກ ແລະ ຈົນເຖິງຂັ້ນຕອນນຳໄຂ່ໄປຟັກ. ສຳລັບການຟັກໄຂ່ປາ, ສະເພາະປາຈີນ ແລະ ປາອິນເດຍ ເປັນໄຂ່ເຄິ່ງຈົມເຄິ່ງລອຍ, ຈຳເປັນຕ້ອງນຳໄຂ່ໄປຟັກດ້ວຍລະບົບຈວຍ ຫຼື ລະບົບອ່າງຟັກໄຂ່ແບບລະບົບນ້ຳໝູນວຽນ. ການຟັກໄຂ່ປາໃສ່ຈວຍ ຄວນເຮັດຈວຍຂະໜາດເສັ້ນຜ່າກາງ 4 ຊັງຕີແມັດ, ເລິກ 60 ຊັງຕີແມັດ, ສາມາດຟັກໄຂ່ປາອິນເດຍໄດ້ 30,000 ຫາ 50,000 ໜ່ວຍ, ໂດຍການໃຊ້ເວລາຟັກປະມານ 20 ຫາ 24 ຊົ່ວໂມງ ແລະ ອຸນຫະພູມຂອງນ້ຳໃນລະຫວ່າງ 28 ຫາ 30 ອົງສາ. ການອະນຸບານລູກປາ. ກ່ອນອື່ນພວກເຮົາຕ້ອງມີການກະກຽມໜອງອະນຸບານ, ອະນາໄມໜອງໃຫ້ດີ, ເອົາພືດ ແລະ ສັດຕູປາອອກ, ກວດກາເບິ່ງບ່ອນນ້ຳເຂົ້າອອກ. ຈາກນັ້ນຈຶ່ງໃສ່ປູນຂາວໃນອັດຕາ 20 ຫາ 30 ກິໂລກຣາມຕໍ່ 1 ໄລ່, ໃສ່ປູນຄອກ 200 ຫາ 300 ກິໂລກຣາມຕໍ່ 1 ໄລ່. ຈາກນັ້ນເອົານ້ຳເຂົ້າປະໄວ້ປະມານ 3 ຫາ 4 ວັນ. ຕໍ່ໄປຈຶ່ງຍ້າຍລູກປາລົງໄປປ່ອຍໃນອັດຕາ 1,000 ຫາ 1,500 ໂຕຕໍ່ແມັດກາເຣ. ເມື່ອປາແຕກໄດ້ອາຍຸປະມານ 1 ຫາ 3 ວັນ, ປາຈະຕ້ອງກິນໄຂ່ແດງຕົ້ມສຸກ ແລະ ກິນຈຳພວກໄຮສັດນ້ຳເປັນຫຼັກ. ເມື່ອປາອາຍຸໄດ້ 10 ມື້ຂຶ້ນໄປ, ຈະກິນຫຍ້າສົດ ແລະ ປູນຄອກ. ນອກຈາກນີ້ກໍໃຫ້ອາຫານເສີມສົມທົບໃນປະລິມານ 2% ຂອງນ້ຳໜັກປາຕໍ່ວັນ. ຫຼັງຈາກລູກປາໄດ້ອາຍຸປະມານ 3 ຫາ 4 ອາທິດ, ປາຈະມີຂະໜາດ 2 ຫາ 3 ຊັງຕີແມັດ. ຈາກນັ້ນຈຶ່ງນຳລົງໄປລ້ຽງເພື່ອເປັນປາຮາມ ຫຼື ເພື່ອຈຳໜ່າຍອອກໄປລ້ຽງຕາມສະຖານທີ່ຕ່າງໆ.